ເຈົ້າມີອາການແນວໃດມາມື້ນີ້ເຈົ້າ? ປວດຫຼັງ. ປວດຫຼັງ. ໂດຍ ປວດຫຼັງເບື້ອງຊ້າຍ. ປວດຫຼັງເບື້ອງຊ້າຍ. ໂດຍ ນັ່ງກໍເຈັບ ນອນກໍເຈັບ ທໍລະມານເດີ. ນັ່ງກໍເຈັບ ຢືນດົນກໍເຈັບ. ແມ່ນ ຢືນດົນ ປວດຫຼັງຂຶ້ນຫາ ຫຼັງຫາຕີນ ບາງເທື່ອກໍໄຕ່ຂຶ້ນ ຫຼັງ ຫົວ ກົ້ນ ຂາ ແມ່ນ ລົງໄປຮອດປາຍຕີນເນາະ. ແມ່ນ ແມ່ນ. ບາງເທື່ອກໍຂຶ້ນມາຮອດຫົວ. ຂຶ້ນໄປຮອດຫົວ. ເປັນມາດົນປານໃດແລ້ວເຈົ້າ? 5 ປີແລ້ວເຈົ້າ. 5 ປີແລ້ວ. ແມ່ນ. ໂອ້ 5 ປີແລ້ວ ທໍລະມານມານີ້ 5 ປີແລ້ວ. ທໍລະມານໃນການໃຊ້ຊີວິດເລີຍ. ໂອ້ ສຸດທໍລະມານ. ໂອເຄເນາະ ເຮົາຊິມາກວດເບິ່ງວ່າເພິ່ນເປັນຫຍັງແທ້ ການເຈັບແອວນີ້ ບາງເທື່ອອາດຈະເປັນນຳໝອນຮອງກະດູກທັບເສັ້ນປະສາດເນາະ. ເອົາ ມາຕິດຕາມນຳກັນວ່າເພິ່ນຊິເປັນຫຍັງແທ້. ຄັນວ່າຈັບເບິ່ງເຈັບແລ້ວບອກເດີ. ເຈົ້າ ນະ ນີ້ນະ ບໍ່ເຈັບເນາະ ເລີ່ມເນາະ. ເຈັບນີ້ບໍ່? ເຈັບ. ເຈັບໄປທາງໃດ? ລົງຮອດຂາ ຂຶ້ນໄປແອວພ້ອມ. ແມ່ນ ລົງໄປ ລົງໄປ. ໂອ້ ທັງຂຶ້ນທັງລົງເລີຍແມ່ນບໍ່? ນີ້ຄືການກວດເນາະ ສະຫຼຸບແລ້ວວ່າເພິ່ນເປັນໝອນຮອງກະດູກເນາະ ໝອນຮອງກະດູກທັບເສັ້ນປະສາດ. ການກວດໂດຍທາງນີ້ນີ້ ມັນຊິຮູ້ວ່າຕອນນີ້ເພິ່ນເປັນຢູ່ L2 ຫາ L3 ເນາະ ບ່ອນຂໍ້ທີ່ເປັນຫັ້ນນະ ນະ. ໂອເຄ ເຮົາຊິມາທຳການຮັກສາເພິ່ນເນາະ. ມາ ບໍ່ຕ້ອງເກັງເດີ. ປິດຫ້ອງ. ອັນນີ້ປວດບໍ່? ປວດ. ປວດເນາະ. ໂດຍ ໂອເຄ. ໂອ້ ອັນຮອດສອງເທື່ອ. ໂອ້ ກຣອກ. ຫາຍໃຈເຂົ້າໃໝ່ເລິກໆ ຫາຍໃຈອອກຄ່ອຍໆ. ເປັນແນວໃດລະ ຫຼັງຈາກຈັດກະດູກ? ຮູ້ສຶກດີຂຶ້ນຫຼາຍ ຖືວ່າເກືອບຫາຍເຕັມຮ້ອຍຫັ້ນແຫຼະ. ແມ່ນ. ອັນທີ່ແອວ ດີຫຼາຍ ເຈັບເດ້ ເປັນແນວໃດລະ? ບໍ່ຮູ້ສຶກລະ ຮູ້ແຕ່ວ່າມັນປວດໆໜ້ອຍໜຶ່ງ ທີ່ວ່າເຮົາໃຊ້ການປິ່ນປົວຫັ້ນນະ. ໂດຍ ສ່ວນທາງໃນຄືຊິບໍ່ມີບັນຫາຫຍັງລະ. ມັນສາມາດກົ້ມ ແມ່ນ ງ່າຍໆແລ້ວເນາະ. ໂດຍ ແມ່ນ. ສາມາດອັນນັ້ນ ຍໍເຂົ່າຂຶ້ນມານີ້ໄດ້ແລ້ວເນາະ. ແມ່ນໆ ແຕ່ເກົ່ານີ້ປວດເນາະ. ປວດ. ມື້ນີ້ກໍຖືວ່າໄດ້ມາປິ່ນປົວເນາະ. ໂດຍ ແມ່ນລະ. ຫວັງວ່າຄືຊິຫາຍດີໄປເລີຍເນາະ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈ ຂອບໃຈເຊັ່ນກັນ.